ນີ້ ປິ່ນໃຫ້ພີ່ນ້ອງເບິ່ງນຳກັນເນາະ. ກະໄດ້ຢູ່ເນາະ ກວ້າງກະເນາະ. ໄດ້. ໂດຍ ຂາກະລີບໆ ພີ່ນ້ອງເອີຍ ຂາລາວເນາະ. ລີບລົງ ລີບລົງ ນັບມື້ ບໍ່ໄດ້ກິນ. ນ້ອຍກວ່າລົດຢາກໄດ້ຫຍັງ? ນ້ອຍກວ່າລົດບໍ? ແມ່ນ. ນ້ອຍກວ່າລົດ ຍັງບໍ່ຮູ້ເລີຍວ່າ ເງິນບໍ ໄດ້ຫຼາຍຢ່າງແລ້ວ. ໃຊ່ ພີ່ນ້ອງເອີຍ ປຶບ ປຶບ ກໍບໍ່ໄດ້ຫຼວງບໍ່ໄດ້ຫຼາຍດອກ ພີ່ນ້ອງເອີຍເນາະ. ນີ້ແຫຼະ ເປັນເງິນເດີ. ໂດຍ. ຝາກນ້ອງເທບຂອບມຸກຂອບໃຈທັງແມ່ຮັກມະນິວ ຢູ່ທາງຝຣັ່ງເສດ ຜູ້ໃຫຍ່ໃຈດີກໍໄດ້ ເອົາ ໂດຍ ຍົກມືຂຶ້ນ ລາວໂອນມາໃຫ້ກໍສອງເທື່ອແລ້ວເນາະ. ຂໍຂອບມຸກຂອບໃຈຜູ້ໃຫຍ່ໃຈດີເນາະ ທີ່ວ່າໂອນມາໃຫ້ ຂໍຂອບໃຈຫຼາຍໆເນາະ. ຂໍໃຫ້ເພິ່ນຢູ່ດີມີແຮງ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ໃຫ້ຮັ່ງໃຫ້ມີເນາະ ໄປທາງໃດ ເດີນທາງໄປທາງໃດກໍຂໍໃຫ້ປອດໄພເນາະ. ພີ່ນ້ອງເອີຍເນາະ ບາດນີ້ເອົາລົງແລ້ວ ບາດນີ້ພີ່ນ້ອງເອີຍ ແປງແລ້ວຮຽບຮ້ອຍເນາະ. ໄຄແຕ່ວ່າມັນບໍ່ເປັນບັນຫາໃຫຍ່ເນາະ ພີ່ນ້ອງເນາະ ມັນເປັນບັນຫາເລັກນ້ອຍ ພີ່ນ້ອງເອີຍ ປ່ຽນຟິວແລ້ວກໍແລ້ວ ພີ່ນ້ອງເອີຍເນາະ. ແຕ່ວ່າທາງອ້າຍຊ່າງເພິ່ນກໍເອົາຖືກອີ່ຫຼີເນາະ ພີ່ນ້ອງເອີຍ 10,000 ກີບເນາະ ບໍ່ຮອດອັນນັ້ນ 5 ບາດຊ້ຳບໍ່ 10,000 5 ບາດ ປະມານ 5 ບາດ 10 ບາດນີ້ບໍ່ ພີ່ນ້ອງເອີຍ ປະມານນີ້ແຫຼະ. 5,000 ກີບ ພີ່ນ້ອງເອີຍ. ໂຕ ໃຊ່ອັນນະ ຄ່ອຍເອົາລົງ ຄ່ອຍເອົາລົງ. ຮຶບ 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 ເບິ່ງ ເບິ່ງ ຊິຊອຍ ມາ ຖອຍລົງມາ ປົງລົງກົ້ນມັນ ປົງລົງກົ້ນມັນນະ. ເອີ ຈະເອົາໝົດເລີຍນີ້. ເອີ ພີ່ນ້ອງເອີຍເນາະ. ເອົ້າ ລືມຊື້ຂອງກິນ ມາເອົາແຕ່ເຂົ້າມາໂພດ ພີ່ນ້ອງເອີຍ ລືມຊື້ຂອງກິນຊ້ຳ ວັນນີ້ກໍໄດ້. ໃຊ້ລອງຂີ່ເບິ່ງ ເບິ່ງດູຫາ ລອງຂີ່ໄປເບິ່ງ ມັນໄດ້ບໍ່? ໃຊ້ຊ້ອນກັນເບິ່ງດູ ສາມຄົນເບິ່ງດູ ມັນຊິໄດ້ບໍ່? ປຶ້ມຂຶ້ນ ຢ້ານວ່າບິດໄປລົດມັບເລີຍເພິ່ນວ່າ. ໃສ່ລອງເບິ່ງ. ເອົ້າ ສະບາຍມາກພີ່ນ້ອງເອີຍ ບາດນີ້. ໃສ່ລົດ ລົດ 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 ລົດ. ເຊັດ ເຊັດ ຊິ່ງແທ້ ຊິ່ງແທ້. ໂອ້ ກັບມາ ກັບມາ. ໂຕ ພີ່ນ້ອງເອີຍ ແດດ ແດດ ແດດ. ໃສຫັ້ນນະ ຄືບໍ່ກັບມາຈັກເທື່ອ ພີ່ນ້ອງເອີຍເນາະ. ເອົາເນາະ ພີ່ນ້ອງເນາະ ບັດນີ້ກໍຂໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີ ພີ່ນ້ອງເດີເນາະ. ໂດຍ ມາພົບມາພໍ້ກັບບ່າວນິວຢູ່ເຮືອນ ຢູ່ຕູບນ້ອງເທບເນາະ ຢູ່ຖຽງນ້ອງເທບເນາະ. ຜູ້ຍິ້ມເປີຍໆ ກີ້ນີ້ເຮັດໜ້າບູດຈຸລູຢູ່ລົດເພິ່ນຕາຍ ພີ່ນ້ອງເອີຍເນາະ. ຖາມຫຍັງເຮັດຈຸລູຢູ່ ຮ້າຍກວ່າອັນແບ້ຖືກຄ້ອນ ພີ່ນ້ອງເອີຍ. ໂຕ ອ້າຍວ່າຖືກໂພດ 10,000 ນະ. 15,000 20,000 ພໍດີດອກ. 20,000 ກໍຍັງວ່າໂອເຄຢູ່ນະ. ຟິວລາວຊື້ມາ ອ້າຍເຄີຍຊື້ຢູ່ ມັນນະ ຊື້ໃນຮ້ານຈີນນະ ປະມານອັນໜຶ່ງ 10,000 ນີ້ແຫຼະ. ອັນນີ້ບັດຄ່າມືລາວເດ້ບາດນີ້ເນາະ. ໂດຍ. ຄ່າມືລາວ ຄ່ານີ້ລາວ ແລ້ວກະວ່າ ພີ່ນ້ອງເອີຍ ບ່າວນິວເຫັນລາວກະຄືວ່າບໍ່ກິນປຽບເຮົາຫຼາຍນະ ພີ່ນ້ອງເອີຍເນາະ. ເຮົາເປັນຄົນບໍ່ຮູ້ ແຕ່ວ່າລາວກໍບໍ່ໄດ້ກິນປຽບເຮົາ. ບ່າວນິວກໍເລີຍໃຫ້ລາວ 40,000 ເນາະ ພີ່ນ້ອງເນາະ ປະມານ 60 ບາດນີ້ແຫຼະ ພີ່ນ້ອງເອີຍ 40,000 ເນາະ 60 ບາດ ປະມານນີ້ ພີ່ນ້ອງເອີຍ. ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ ເພາະວ່າລາວກໍເອົາຖືກແຮງໂພດ ພີ່ນ້ອງເອີຍ. ລາວບໍ່ລັກບໍ່ໂລກຜູ້ອື່ນ ພີ່ນ້ອງເອີຍເນາະ. ກໍຊ່ອຍລາວນຳເນາະ. ບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ. ເບິ່ງ ບ່າວນິວເອົານີ້ກ່ອນ. ເນາະ ພີ່ນ້ອງເນາະ ບ່າວນິວຊື້ແນວບຳລຸງສະໝອງນັກຮຽນ ພີ່ນ້ອງເອີຍເນາະ. ໃຊ້ ນ້ອງເທບ ນົມ ເລືອກເອົາ ມັກໂຕໃດ? ຂອບໃຈຫຼາຍໆ. ໂດຍ ອ່ະ ປຶບ ເອົາບໍ່? ໃສ່ເສື້ອບ່າວນິວເບິດເລີຍພີ່ນ້ອງເອີຍນີ້ ອັນນີ້ກໍເສື້ອບ່າວນິວນີ້ ຈັກໂຕໃຫຍ່ໂຕນ້ອຍໃສ່ເບິດເລີຍ. ໂດຍ ໃສ່ຂອບໃຈໃໝ່ເບິ່ງດູ ຄືບໍ່ເຫັນກີ້ນີ້. ຂອບໃຈເດີ. ໂອ້ ອັນນີ້ກໍ ອັນນີ້ເສື້ອບ່າວນິວແທ້ ອັນນີ້ພີ່ນ້ອງເອີຍ. ອັນນີ້ເສື້ອເອື້ອຍບ່າວນິວເນາະ. ເຮັດເອົາ. ອັນນີ້ເສື້ອໃຜ ເສື້ອເຂົາໃຫ້ບໍ່? ໂດຍ. ໂດຍ ໂດຍ ໄປ ພາອ້າຍເຂົ້າໄປເບິ່ງພໍ່ເຈົ້າແດ່ປະ. ໂຕ ທາງໃນຫົດສວນຜັກເພິ່ນພີ່ນ້ອງເອີຍ. ຂຶ້ນຢູ່ບໍ່? ພໍໄດ້ກິນຢູ່ບໍ່? ຕ້ອງໃສ່ຝຸ່ນບໍ່? ໂອ້ ໂດຍ ເບິ່ງ ໄປເບິ່ງກ່ອນພີ່ນ້ອງເອີຍ. ເບິ່ງ ອັນນັ້ນເຮົາເບິ່ງນີ້ ແມງໄມ້ ແມງໄມ້ນັ້ນນະ. ໂດຍ ແມງປີກເຫຼືອງໆນັ້ນນະ. ນີ້ໆ ພີ່ນ້ອງເອີຍ ມັນກູດມາ. ເຮົາຊິໄດ້ກິນບໍ່ແບບນີ້ນະ? ຕ້ອງໄດ້ໃສ່ຝຸ່ນ ຫຼືວ່າຂ້າມະແລງ ແຕ່ວ່າຂ້າມະແລງນີ້ມັນຊິແຮງ ຮຸນແຮງໂພດເນາະ. ສະບາຍດີເດີແມ່ນ້ອງເທບເດີ. ໂດຍ ສະບາຍດີ. ໂດຍ ນັ້ນນະບໍ່ຂຶ້ນບໍ່ນັ້ນນະ? ຍັງ ຜັກຊີເຈົ້າໃຫ້ກໍຄືຍັງບໍ່ຂຶ້ນໄດ໋. ເຮົາຢ້ານມັນເຖິງແລ້ວມັນຕາຍບໍ່? ວ່າແຕ່ຜັກກາດນະຂຶ້ນແລ້ວ. ຜັກກາດບໍ່ນີ້? ຜັກກາດ ຜັກກາດນ້ອຍ. ຜັກບົ້ງນີ້ກຳລັງງາມເລີຍເນາະ. ແມ່ນ ກຳລັງງາມເລີຍຕອນນີ້ພີ່ນ້ອງເອີຍ. ນີ້ແຫຼະ ກິນກັບຕຳບັກຫຸ່ງ. ຂົ້ວຜັກບົ້ງໄຟແດງນ້ອຍເນາະ. ເຮົາວ່າປູກຜັກບົ້ງນີ້ແຫຼະດີ ເຮົາວ່າ ຄືວ່າງ່າຍໆເນາະ. ແມ່ນ. ໂຕໃດຜັກຫອມເປນະ? ຫອມປ້ອມນະ ຫອມປ້ອມນະ. ຫອມປ້ອມຍັງບໍ່ມີ. ໂດຍ ເຮົາວ່າປູກຜັກບົ້ງນີ້ແຫຼະ ພໍໄດ້ກິນໄດ້ຂາຍນີ້ ລາຄາກໍແພງພ້ອມ. ຜັກບົ້ງ ຜັກບົວ ລາຄາຢາກແພງ. ແມ່ນ. ອັນນີ້ມັນບໍ່ໄດ້ກິນດອກນະ. ຄົວດີໆນະ. ແມ່ນ. ນີ້ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍມີແຕ່ຫາຝຸ່ນແຫຼະ ເຮົາວ່າເຮັດຜັກປອດສານພິດ ປອດສານພິດເລີຍຊະ. ເອົາຝຸ່ນຂີ້ເປັດຂີ້ໄກ່ໃສ່. ກະແນມວ່າເຮົາຊິໃສ່ຝຸ່ນ ຈັກມັນຊິເປັນແນວໃດພີ່ນ້ອງເອີຍ. ງາມຢູ່ ແຕ່ວ່າພາຍນອກງາມແຕ່ຈູບບໍ່ຫອມພີ່ນ້ອງເອີຍ. ຄືແບບນັ້ນແຫຼະ ງາມແຕ່ຈູບບໍ່ຫອມເຂົາວ່າ. ກິນໄປກິນມາເປັນພະຍາດໃສ່ຕົວເອງຊ້ຳ. ດຽວອັນ ເຮົາຊິຊື້ຜັກບົ້ງເດີ. ໂດຍ. ໄມ້ຈະປູກໃສ່ນັ້ນນີ້ ຂຸດຖິ້ມຊະນີ້. ນີ້ເນາະ ນີ້. ແມ່ນ ເຮັດຜັກບົ້ງໝົດເລີຍພີ່ນ້ອງເອີຍ. ໄດ້ກິນແລ້ວກະຂາຍນຳແດ່ໜ້ອຍໜຶ່ງເນາະ. ກັບໝາກເຜັດແຫຼະ ເຮົາຊິເອົາໄມ້ຈະປູກ ປູກຂຶ້ນຢູ່ບໍ່? ຈັກນຳໝາກພິກນັ້ນກໍໄດ້ນະ ເບ້ຍມັນນະ ຢາກຍາກໄດ໋ປີນີ້ປູກ. ໂດຍ. ລົດເພິ່ນຕາຍກີ້ນີ້ ພາເພິ່ນໄປແປງລົດ. ເພິ່ນບອກຢູ່ວານນີ້ວ່າລົດເຮົາມັນເພ ເພິ່ນວ່າມັນຊັອດ ນະ ພຽງມັນຊັອດ. ຈັກວ່າແມ່ບໍ່ຮູ້ວ່າອີ່ຫຍັງຊັອດ ຍັງບໍ່ຈັກວ່າ ຖາມແມ່ນະ ເພິ່ນວ່າອັນນັ້ນບໍ່ ຕົວບິດແຍ່ໃສ່ ກະແຈແຍ່ໃສ່. ແມ່ນ. ວ່າຊິຊື້ກະແຈ ຊິຊື້ກະຊັອດ. ອັນນັ້ນ ພາເພິ່ນໄປແປງໂຮງງານນ້ຳຕານພຸ້ນກີ້ນີ້ ບັກໄກໆໜຶ່ງ. ໂດຍ ໃຄແຕ່ມັນໄດ້ ບໍ່ແພງປານໃດ. ບໍ່ເປັນຫຍັງດອກ ມີແຕ່ລະມັດລະວັງເອົາ ເທື່ອໜ້າເທື່ອໃນເນາະ. ໄປ ພາໄປເບິ່ງພໍ່ເຈົ້າແດ່ປະ ເປັນຈັ່ງໃດແດ່ລະ. ມາມື້ນີ້ກະມາຜູ້ດຽວຄືເກົ່າເນາະພີ່ນ້ອງເນາະ ບ່າວນິວເນາະ. ຕໍ່ມາແລ້ວກະພໍ້ທາງນ້ອງເພິ່ນ ຈູງລົດຈູງລາງພີ່ນ້ອງເອີຍ. ເດ້ນີ້ ຂີ້ຄວາຍນີ້ຄືບໍ່ໄປໃສ່ນີ້? ແມ່ນ. ຖ້າມັນແຫ້ງກ່ອນເດ້ເນາະ ລືມ. ພີ່ນ້ອງເອີຍ ສະບາຍດີເດີໜຸ່ມຫຼໍ່. ໂດຍ ສະບາຍດີ ໜຸ່ມຫຼໍ່ປະຈຳໝູ່ບ້ານພີ່ນ້ອງເອີຍ. ໂອ້ ແລ້ວເລີຍເນາະນີ້ເນາະ. ໂຕ ສຸດຢອກ ສຸດຢອກສຸດແຢກພີ່ນ້ອງເອີຍ ແໜ້ນໜາຖາວອນ. ໃຜເຮັດອັນນີ້? ເທບກັບໄທ ໄທກັບເທບ. ໃສ່ລອງຍ່າງເບິ່ງດູ ສອງແຂນນີ້ຄືມາກວ້າງແທ້. ໂອ້ຍ ໂພ ກວ້າງໂພດຕິບໍ່ນີ້ນະ. ໃຊ້ຍ່າງປິ່ນໜ້າມາໃຫ້ເບິ່ງນີ້ກວ່າ. ລົດຄືວ່າປິ່ນຫຼັງໃສ່ກັນແລ້ວບັດນີ້ເອີຍເນາະ. ອີຕາແຊມ. ນີ້ປິ່ນໃຫ້ພີ່ນ້ອງເບິ່ງນຳກັນເນາະ. ກະໄດ້ຢູ່ເນາະ ກວ້າງກະເນາະ. ໄດ້ຢູ່. ໂດຍ ຂາກະລີບໆ ພີ່ນ້ອງເອີຍ ຂາລາວເນາະ. ລີບລົງ ລີບລົງນັບມື້. ບໍ່ໄດ້ກິນອາຫານເສີມແນວນີ້ບໍ່ເຈົ້າ? ບໍ່. ບໍ່ມີເນາະ. ພີ່ນ້ອງເນາະ ມີແຕ່ອົດທົນສູ້ເອົາເດີພໍ່ແຊມເດີເນາະ ໃຫ້ມັນເຊົາສູ້ກັບໂລກພະຍາດເນາະ. ພຸ້ນ ຖ້າອ່ຽວເພິ່ນກະ ຖືວ່າສະບາຍຢູ່ພີ່ນ້ອງເອີຍ ບາດນີ້ເນາະ ສອງຮາວເດ້ ຍ່າງມັນສັ້ນເນາະພີ່ນ້ອງເນາະ ແຕ່ວ່າກົບໄປກົບມາເອົາຫັ້ນແຫຼະພີ່ນ້ອງເອີຍ ເຮັດຍາວກັບມັນຊິເກະກະເນາະ. ເຮົາກົບໄປກົບມາ ເຮົາກໍໄດ້ຝຶກແອວພ້ອມ ຝຶກຫຼາຍຢ່າງພີ່ນ້ອງເອີຍ ຄະແນນມັນໄດ້ກົບໄປກົບມາເນາະ ມັນກະໄດ້ຢູ່ພີ່ນ້ອງເອີຍ. ມື້ນີ້ບໍ່ມີໃຜເຂົ້າມາຫາບໍ່? ບ່າວລາວ. ບ່າວລາວ ບ່າວລາວ. ບ່າວລາວພາເພີນນະ. ບ່າວລາວພາເພີນ ຄົນບ້ານດົງມະແງວບໍ່? ບໍ່. ຫຼືວ່າອາຈານລາວເຮົາ? ແມ່ນ. ອາຈານລາວເຮົາບໍ່? ບ່າວລາວສະຕູດິໂອຕິຫັ້ນນະ? ແມ່ນແລ້ວ. ບ່າວລາວພາເພີນແຫຼະ ຢູ່ພີ້ເບາະ ຢູ່ ມັນມີຫຼາຍລາວພີ່ນ້ອງເອີຍ. ອາຈານລາວພີ່ນ້ອງເອີຍ ເຂົ້າມາຢ້ຽມ. ເອົາເນາະພີ່ນ້ອງເອີຍ ບັດນີ້ ບັດນີ້ກໍຊິໄດ້ແຈ້ງຂ່າວ ແຈ້ງຂ່າວເລີຍບາດນີ້ເນາະພີ່ນ້ອງເນາະ. ຊິມີຂ່າວຫຍັງກະລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍ. ດຽວບ່າວນິວໄປເອົາຂາຕັ້ງກ້ອງກ່ອນເດີ ໂດຍ ໂດຍ. ເອົາພີ່ນ້ອງເອີຍເນາະ ບາດນີ້ຕັ້ງຂາກ້ອງເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ນັ່ງນຳກັນນີ້ແຫຼະພີ່ນ້ອງເອີຍ. ສຽງກໍອາດຈະບໍ່ໄດ້ດັງປານໃດເດີພີ່ນ້ອງເດີເນາະ ເພາະວ່າບ່າວນິວບໍ່ມີໄມເນາະ ບໍ່ໄດ້ໃສ່ໄມ ຍັບໄປແດດ. ນັ່ງຈິໆກັນພີ່ນ້ອງເອີຍ ນັ່ງ. ຮູ້ບໍ່ ອີຫຍັງຂ່າວດີ? ບໍ່ຮູ້. ເວົ້າດັງໆແດ່. ບໍ່ຮູ້. ດັງໆ. ບໍ່ຮູ້. ພີ່ນ້ອງເອີຍ ວັນນີ້ບໍ່ມີໄມເນາະ ກໍເລີຍຫານ້ອງເພິ່ນເວົ້າດັງໆໜ້ອຍໜຶ່ງ. ຄາດຫວັງອີຫຍັງແມ່ນຢາກໄດ້ຂ່າວດີ? ກະບໍ່ໄດ້ຄາດຫວັງຫຍັງຫຼາຍ. ຄາດຫວັງຫຍັງ? ຢາກໄດ້ເງິນບໍ່ ຫຼືຢາກໄດ້ຫຍັງ? ຢາກໄດ້ຫຍັງ? ຢາກໄດ້ລົດໄປໃຫ້ແມ່ຂາຍພຸ້ມພວງອະ. ຢາກໄດ້ລົດ? ໂດຍ. ນ້ອຍກວ່າລົດຢາກໄດ້ຫຍັງ? ນ້ອຍກວ່າລົດບໍ? ແມ່ນ. ນ້ອຍກວ່າລົດ ຍັງບໍ່ຮູ້ເລີຍ. ເງິນບໍ ຫຼືຫຍັງ? ໄດ້ຫຼາຍຢ່າງແລ້ວ. ເອົາ ເຈົ້າລອງທວຍດູ ອ້າຍຊິມາແຈ້ງຂ່າວດີໃຫ້ເຈົ້າ. ມີເງິນ ມີລົດ ມີເຮືອນ ມີດິນ. ລົດບໍ? ເລື່ອງນ້ອຍໄປກ່ອນ. ນ້ອຍກວ່າລົດ. ພີ່ນ້ອງເອີຍ ເອົາເນາະ ສະເຫຼີຍເລີຍຊະ ເວົ້າພໍໄດ້ມ່ວນໄດ້ຫົວເດີພີ່ນ້ອງເດີເນາະ. ຂໍໂທດຂໍອະໄພນຳຫຼາຍໆ. ມີຂອງມາເຊີໄພຣສ໌ພີ່ນ້ອງເອີຍ. ປຶບ ປຶບ ກໍບໍ່ໄດ້ຫຼວງບໍ່ໄດ້ຫຼາຍດອກພີ່ນ້ອງເອີຍເນາະ. ນີ້ແຫຼະ ເປັນເງິນເດີ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຍັງເຫຼືອ 505,000 ກີບພີ່ນ້ອງເອີຍເນາະ. ນີ້ແຫຼະ 505,000 ກີບ. ເພາະວ່າເນາະ ບ່າວນິວ ທາງແມ່ຮັກບ່າວນິວຢູ່ທາງຝຣັ່ງເສດເນາະ ລາວໂອນມາໃຫ້ບ່າວນິວ 200 ຫຼຽນ ແລະແບ່ງໃຫ້ນ້ອງເທບ 1,000 ບາດພີ່ນ້ອງເອີຍ. 1,000 ບາດແລ້ວ ບ່າວນິວມາແລ້ວກໍຊື້ນົມຊື້ນ້ຳມາເນາະ ແລ້ວກໍໄປຄ່າອັນແປງລົດກີ້ນີ້ເນາະພີ່ນ້ອງເນາະ ເຫຼືອຊ່ຳນີ້ພີ່ນ້ອງເອີຍ. ວ່າຊິຊື້ຂອງຢູ່ຂອງກິນເຂົ້າມາໃຫ້ເພິ່ນຢູ່ ລືມພີ່ນ້ອງເອີຍ ມາແຕ່ພາເພິ່ນໄປແປງລົດ. ບັດນີ້ວ່າຊິໄປແວ່ຊື້ຊີ້ນຢູ່ໃນອັນຫຍັງ ໂຮງງານນ້ຳຕານນະ ຕອນໜ້າໂຮງງານນ້ຳຕານນະ ມັນລືມຊ້ຳເນາະ ກໍເລີຍວ່າມາເລີຍພີ່ນ້ອງເອີຍ ມາຮອດພີ້ຍັງຄິດອອກ. ເອົາ ອ້າຍຊິມອບໃຫ້ເຈົ້າເລີຍເດີເນາະ ເປັນເງິນຂອງແມ່ຮັກບ່າວນິວ ເຈົ້າເກົ່າກັບເຈົ້າເດີມພີ່ນ້ອງເອີຍ ເຈົ້າທີ່ເພິ່ນໂອນມາຕອນນັ້ນລະພີ່ນ້ອງເອີຍ 200 ຫຼຽນຕອນນັ້ນແຫຼະເນາະ. ອ້າຍກະຊິໄປຈັບກ່ອນເນາະ. ນີ້ ຝາກນ້ອງເທບ ຂອບມົກຂອບໃຈທັງແມ່ຮັກບ່າວນິວ ຢູ່ທາງຝຣັ່ງເສດ ຜູ້ໃຫຍ່ໃຈດີກໍໄດ້ ເອົາ ໂດຍ ຍົກມືຂຶ້ນ ລາວໂອນມາໃຫ້ກໍສອງເທື່ອແລ້ວເນາະ. ຂໍຂອບມົກຂອບໃຈຜູ້ໃຫຍ່ໃຈດີເນາະ ທີ່ວ່າໂອນມາໃຫ້ ຂໍຂອບໃຈຫຼາຍໆເນາະ ຂໍໃຫ້ເພິ່ນຢູ່ດີມີແຮງ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ໃຫ້ຮັ່ງໃຫ້ມີເນາະ ໄປທາງໃດ ເດີນທາງໄປທາງໃດກໍຂໍໃຫ້ປອດໄພເນາະ ແລ້ວກໍ ໂດຍ ສາທຸ ຂໍໃຫ້ລ່ຳໃຫ້ລວຍເນາະແມ່ເອີຍ ຂໍໃຫ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີເນາະ. ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ແບມືມາກໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍບໍ່ໃຫ້ມາພານ ມານຮ້າຍບໍ່ໃຫ້ມາບຽດ ຂີ້ດຽດຈັງໄລກໍບໍ່ໃຫ້ມີມາໃກ້ເດີແມ່ເດີ. ໂລກໄພໄຂ້ເຈັບທີ່ແມ່ຍັງເປັນຢູ່ ກໍຂໍໃຫ້ເຊົາໃຫ້ດີໄວໆເດີເນາະ. ທັງແມ່ເພິ່ນກໍບໍ່ສະບາຍປານໃດພີ່ນ້ອງເອີຍ ກິນຢາຢູ່ແຕ່ລະມື້ກໍໄດ້ເນາະ. ຂໍໃຫ້ທັງແມ່ເພິ່ນຢູ່ດີມີແຮງ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໆໄປເດີແມ່ເດີເນາະ. ໂລກໄພໄຂ້ເຈັບຂໍໃຫ້ດີໃຫ້ເຊົາໄວໆເນາະ. ບັດນີ້ກໍອວຍພອນໃຫ້ທັງແມ່ເນາະ. ໂດຍ ສະບາຍດີ ຂອບໃຈ. ຈັກຊິສະບາຍດີ ຈັກຂອບໃຈ ບັດນີ້ກໍໄດ້. ມີແຕ່ທາງເງິນນີ້ອາດຊິເກັບໄວ້ກ່ອນເດີ. ໂດຍ ເກັບໄວ້ ແມ່ນລວບລວມເບິ່ງເນາະພີ່ນ້ອງເອີຍ ຈັກຊິເຮັດແນວໃດ ຊິໄປຈັ່ງໃດເນາະ ຕ້ອງລໍເບິ່ງລໍຊົມນຳກັນ. ຕອນນີ້ມີຢູ່ບໍ່ເງິນໄປໂຮງຮຽນ? ຍັງຢູ່ 40 ຊື້ນ້ຳມັນໃນເຮືອນແດ່ ຊື້ນ້ຳມັນແບບມາໄວ້ທອດໄວ້ອັນນັ້ນ ແລ້ວກໍຊື້ກັບໄຂ່ ຊື້ເຄື່ອງໃນຄົວກະຫຼາຍຢູ່ໃນເຮືອນກະ. ເອົາ ກໍຊິແບ່ງໃຫ້ໄປໂຮງຮຽນເດີ ໂຕນີ້ເດີ. ໃຫ້ເຈົ້າ ໃຫ້ນ້ອງໄທໄປໂຮງຮຽນພີ່ນ້ອງເອີຍເນາະ 105,000 ກີບເນາະ. ໂດຍ ຈຳໄວ້. ໂດຍ ຂອບໃຈ. ແບ່ງໃຫ້ນ້ອງເພິ່ນໄປໂຮງຮຽນກ່ອນ ແລະ ສ່ວນ 400,000 ກີບນີ້ ບ່າວນິວຊິເກັບໄວ້ເດີພີ່ນ້ອງເດີເນາະ 400,000 ບ່າວນິວເກັບໄວ້ ເກັບໄວ້ມ້ຽນໃຊ້ຈ່າຍເນາະ. ເບິ່ງກ່ອນຊິວ່າຈັ່ງໃດ ເປັນແນວໃດ ໄປຈັ່ງໃດເນາະພີ່ນ້ອງເນາະ. ປາດໂທ້ ສາບັດ ຄືເປັນແນວນັ້ນແຫຼະນະ. ໂດຍ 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 ຝົນຕົກມາລອບນີ້ບໍ່ຢູ່ ຮົ່ວ ຮົ່ວເລີຍ. ໂດຍ ດຽວຈັກໜ່ອຍຊິໄປເບິ່ງເນາະ. ຕັ້ງບໍ່ທົນອີ່ຫຼີ ຝາບັດນີ້ພີ່ນ້ອງເອີຍເນາະ. ໃຊ້ຍັງບໍ່ຮອດ 3 ເດືອນຊ້ຳບໍ ຮອດບໍ່ 3 ເດືອນ? ຂີ້ລ້າຍອີ່ຫຼີເນາະ ຂອງຫວຽດນີ້. ຂໍໂທດຫຼາຍໆເດີພີ່ນ້ອງເອີຍ ຊື້ນຳຫວຽດພີ່ນ້ອງເອີຍ. ແມ່ນບໍ່? ຂອງບ່າວຕຽງເດ້ເນາະ ຊື້ມາເນາະ ກໍອາດຈະຊື້ນຳຫວຽດຄືເກົ່າຫັ້ນແຫຼະພີ່ນ້ອງເອີຍ. ມີແຕ່ຫວຽດຂາຍເນາະ ທາງອ້າຍນ້ອງລາວຫວຽດເຮົາ ພີ່ນ້ອງເອີຍ. ອ່ະ ຈັ່ງໃດກະເນາະພີ່ນ້ອງເອີຍ ເງິນ 400,000 ນີ້ ບ່າວນິວຊິເກັບໄວ້ເນາະ ຄືວ່າເວົ້ານັ້ນແຫຼະພີ່ນ້ອງເອີຍ. ດຽວບາງເທື່ອກໍຊິຊື້ຜັກບົ້ງໃຫ້ແມ່ເພິ່ນປູກອີກເນາະ ເງິນ 400,000 ນີ້ກໍໄດ້. ຖ້າມີເວລາໂອກາດກໍຊິຊື້ເຂົ້າມາພີ່ນ້ອງເອີຍ ແລ້ວກໍຊື້ຂອງຢູ່ຂອງກິນນັ້ນແຫຼະເນາະ ຊ່ວຍເຫຼືອເບື້ອງຕົ້ນເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່ ມາແຕ່ໂຮງຮຽນ? ຍັງ. ມາຮອດ ມາແຕ່ໂຮງຮຽນແລ້ວກໍຈູງລົດອອກເລີຍ? ໂດຍ. ດີແລ້ວເນາະ ມັນບໍ່ເປັນຫຍັງຫຼາຍ ລົດກໍໄດ້ພີ່ນ້ອງເອີຍເນາະ ມັນເປັນແຄ່ຟິວ ຟິວມັນກໍດີລະ. ຄະແນນວ່າມັນເປັນລາມປາຍໄປ ມັນກໍຊິຫຍຸ້ງຍາກໄປອີກເນາະ ເສຍເງິນຫຼາຍອີກພີ່ນ້ອງເອີຍ. ມື້ນີ້ກໍບໍ່ໄປທາງໃດເນາະພີ່ນ້ອງເນາະ ບ່າວນິວໄປກ່ຽວເຂົ້າຢູ່ນາ ນາບ່າວນິວນີ້ແຫຼະພີ່ນ້ອງເອີຍ ຢູ່ທາງບ້ານພີນ ໃກ້ນາ ໃກ້ບ່າວຕຽງຫັ້ນແຫຼະເນາະ. ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເນາະ ເພາະວ່າບໍ່ມີຄົນຈັບກ້ອງໃຫ້ພີ່ນ້ອງເອີຍ. ກັບມັນກະ ບ່າວນິວໄປແຄ່ຮອບເຊົ້າພີ່ນ້ອງເອີຍ ໃກ້ນັ້ນກໍຈ້າງເພິ່ນ ຈ້າງເພິ່ນເຮັດເນາະ. ທ າງແມ່ຈ້າງຄົນໃນບ້ານແຫຼະເຮັດສອງສາມຄົນໜຶ່ງດອກພີ່ນ້ອງເອີຍ. ນາບໍ່ໄດ້ຫຼາຍ ນາບ່າວນິວກໍໄດ້ເນາະ ຈັກໄຮ່ ບໍ່ຮູ້ປານໃດເນາະພີ່ນ້ອງເນາະ. ແລ້ວກໍທາງພໍ່ເຖົ້າແມ່ເຖົ້າເພິ່ນເຮັດເນາະ. ບ່າວນິວກໍໄປຊ່ອຍຕອນເຊົ້າມາ ແລ້ວກໍອອກມາພີ່ນ້ອງເອີຍ ອອກມາຢ້ຽມມາຢາມທາງນ້ອງເທບກ່ອນ ບໍ່ໄດ້ມາຫານ້ອງເທບກໍຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆເດີ ລົດຖີບກໍລະມັດລະວັງເອົາ ໂດຍ ເຮັດຫຍັງກໍລະມັດລະວັງ ໂດຍ ຢ້ານມັນເພ. ຮັກສາໄວ້ແຫຼະເນາະ ເພາະວ່າຂອງຜູ້ໃຫຍ່ເພິ່ນຊື້ໃຫ້ ເພິ່ນກໍຢາກໃຫ້ເຮົາໃຊ້ເປັນປະໂຫຍດທີ່ສຸດເນາະ. ຄືເງິນນີ້ຄືກັນ ເພິ່ນຢາກໃຫ້ໄປໂຮງຮຽນ ແມ່ນຊື້ຂະໜົມນັ້ນນີ້ ຫຼືວ່ານັ້ນນີ້ ກະຈຳເປັນກະໃຊ້ນະ ເພິ່ນຢາກໃຫ້ມັນໃຊ້ແນວຈຳເປັນທີ່ສຸດ ບໍ່ຢາກໃຫ້ໄປອີເລເທນັງເນາະພີ່ນ້ອງເນາະ ໃຊ້ແນວບໍ່ມີເປັນປະໂຫຍດເນາະ ຫຼືວ່າໄປຊື້ແນວບໍ່ມີປະໂຫຍດນັ້ນນີ້ ເພິ່ນກໍບໍ່ມັກແນວນັ້ນ ເພິ່ນມັກແບບວ່າເອົາມາໃຫ້ໃຊ້ປະໂຫຍດໃຫ້ເຖິງທີ່ສຸດເນາະ. ຈັ່ງໃດກໍສູ້ໆ ຕັ້ງໃຈຮ່ຳຕັ້ງໃຈຮຽນ ເປັນກຳລັງໃຈໃຫ້ອ້າຍກໍໄດ້ ໂດຍ ສູ້ຕໍ່ໄປ ໃຜຊິເວົ້າຫຍັງກໍບໍ່ຕ້ອງສົນ ໂດຍ. ມີແລ້ວບໍ່ຜູ້ສາວ? ຢ່າເວົ້າ. ບໍ່ມີ. ເວົ້າດັງໆ. ບໍ່ມີ. ໄດ້ຂ່າວວ່າຜູ້ສາວລຸມເຕັມໂຮງຮຽນຢູ່. ເຂົາມັກຢູ່ ແຕ່ວ່າທາງນ້ອງກໍບໍ່ໄດ້ມັກປານໃດ. ໂອ້ຍ ຢ່າເວົ້າຄືເນາະພີ່ນ້ອງເອີຍ. ບໍ່ໄດ້ມັກອີ່ຫຼີ. ຈັ່ງວ່າໄປນຳເຂົາໄອ້ຕ້ອຍພີ່ນ້ອງເອີຍ. ເວົ້າມ່ວນເວົ້າຫົວເວົ້າຫຍອກເດີພີ່ນ້ອງເດີເນາະ ພໍໄດ້ຫົວ. ຄັນບໍ່ເວົ້າກໍບໍ່ໄດ້ຫົວພີ່ນ້ອງເອີຍ. ໄປ ດຽວບັດນີ້ຊິພາໄປເບິ່ງຜ້າບັດລາວກ່ອນພີ່ນ້ອງເອີຍ. ເພພັງໝົດແຫຼະ ຜ້າບັດລາວກໍໄດ້ພຸ້ນ ທະລຸຜຸຜ່ອງໝົດແຫຼະເນາະ. ເທບຈັບເອົານະໃຫ້ອ້າຍແດ່ ຢ້ານມັນລົ້ມນະ. ນີ້ແຫຼະພີ່ນ້ອງເອີຍ ຜ້າບັດເນາະ ມັນກະໂລໂພດໂລໂພພີ່ນ້ອງເອີຍ ຜຸຜ່ອຍໝົດແຫຼະ. ເບິ່ງ ໂອ້ ພີ່ນ້ອງເອີຍ ໂອ້ ຜ່ອຍໄວອີ່ຫຼີອັນນີ້ ບໍ່ຕິມັນເນາະພີ່ນ້ອງເນາະ ເພາະວ່າມັນກັບຝົນເນາະ ຝົນແດດຕາກໄວ້ຢູ່ໝົດມື້ໝົດເວັນເນາະ ມັນກໍຕາມການເວລາພີ່ນ້ອງເອີຍ. ຂອງອັນນີ້ມັນກໍສ່ຳນີ້ແຫຼະເນາະ. ແຕ່ວ່າໂຕບໍ່ຖືກແດດກໍຄືວ່າທົນຢູ່ນີ້ ບໍ່ຖືກແດດບໍ່ຖືກຝົນກໍທົນຢູ່ພີ່ນ້ອງເອີຍ. ກະແນມເພິ່ນຖືກແດດຖືກຝົນກະເອົາແຫຼະເນາະພີ່ນ້ອງເນາະ ຕາມການເວລາເນາະ. ຄືຄົນເຮົານີ້ແຫຼະພີ່ນ້ອງເອີຍເນາະ ເຫິງໄປເຫິງໄປກໍເສື່ອມສະພາບ ຄືອັນພໍ່ແຊມນີ້ພີ່ນ້ອງເອີຍ. ແມ່ນ. ແມ່ນບໍ່? ມັນເຫິງໄປເຫິງໄປກໍເສື່ອມສະພາບພີ່ນ້ອງເອີຍ ເຮັດຫຍັງກໍບໍ່ໄດ້ ກໍຕາຍພີ່ນ້ອງເອີຍ. ບໍ່ແມ່ນວ່າຕາຍນັ້ນໃດ ອັນເຊວມັນຕາຍພີ່ນ້ອງເອີຍ ມັນໝົດຄຸນມັນແຫຼະພີ່ນ້ອງເນາະ. ຈັ່ງໃດກໍສູ້ໆເດີພໍ່ແຊມເດີ ເປັນກຳລັງໃຈໃຫ້ເຮົາກໍໄດ້ ສູ້ຕໍ່ໄປ ສູ້ອັນເພື່ອໂຕຕົວເອງຫັ້ນແຫຼະເນາະ ສູ້ເພື່ອໃຫ້ພະຍາດມັນດີມັນເຊົາ. ຕັ້ງໃຈຝຶກ ຕັ້ງໃຈສູ້ນີ້ແຫຼະ ນີ້ຍ່າງຫຼົບໄປຫຼົບມານີ້ ລູກກໍເຮັດໃຫ້ແລ້ວລຽບຮ້ອຍແຫຼະ ແໜ້ນໜາຖາວອນເນາະພີ່ນ້ອງເນາະ. ມື້ນີ້ບ່າວນິວກໍເວົ້າຫຼາຍແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ເວົ້າຜິດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເອີຍ. ມາແປກແດ່ໜ້ອຍໜຶ່ງມື້ນີ້ ເວົ້າຫຼາຍພີ່ນ້ອງເອີຍ. ບໍ່ຮູ້ວ່າເປັນຫຍັງຄືເວົ້າຫຼາຍແທ້ ຮູ້ສຶກຢູ່ພີ່ນ້ອງເອີຍ ຮູ້ສຶກໂຕຕົວເອງຢູ່ວ່າເປັນຫຍັງຄືເວົ້າຫຼາຍ ເນາະນ້ອງເທບ. ຕອນອັນເອົາລົດຖີບໄປແປງເຮັດໜ້າຫຍຸ້ງຢູ່ພີ່ນ້ອງເອີຍ ບໍ່ປາກບໍ່ຕິງ ບ່າວນິວເຮັດໃຫ້ຫົວກໍບໍ່ຫົວພີ່ນ້ອງເອີຍ. ບັດລົດເພິ່ນໄດ້ແລ້ວຍິ້ມອອກລະບາດນີ້. ພາເພິ່ນໄປແປງລົດຢູ່ອັນໂຮງງານນ້ຳຕານພຸ້ນມື້ນີ້ ບັກໄກໆໜຶ່ງ ແກງບ້ານແກງແຮດພຸ້ນ. ໃຄແຕ່ມັນໄດ້ພໍ່ແຊມເອີຍ ຄັນມັນບໍ່ໄດ້ນີ້ກໍເອົາອີກແລ້ວ. ຊິໄດ້ພາກັນຍ່າງໄປໂຮງຮຽນ ຍ່າງລົງມານາອີກແຫຼະ. ຈັກພັນ? ຮະ? ເອົານຳຈັກພັນ? ເພິ່ນເອົານຳ 10,000 ກີບ. ແພະ. ແມ່ນ. ຖືກເນາະ. ຖືກແຮງ ແລ້ວເຮົາຕື່ມໃຫ້ເພິ່ນເປັນ 40,000 ພໍໃຫ້ເພິ່ນໄດ້ຊື້ເອັມຮ້ອຍກິນ 10,000 ຊື້ເອັມຮ້ອຍກິນບໍ່ໄດ້ຄູ່ມື້ນີ້ພີ່ນ້ອງເອີຍ. ໃຫ້ລາວ 40,000 ກັບ ໃຫ້ລາວແຫຼະພີ່ນ້ອງເອີຍເນາະ ເພາະວ່າລາວກໍບໍ່ໂກງໃຜນະພີ່ນ້ອງເອີຍ ລາວຊື່ໆໃສໆນະພີ່ນ້ອງເນາະ ໃຫ້ລາວເປັນແບບນີ້ຕະຫຼອດໄປເນາະ. ຖືວ່າທາງອ້າຍຊ່າງເພິ່ນກະ ເວົ້າງ່າຍກະຊ່າງມີສັດຈະພີ່ນ້ອງເອີຍ ບໍ່ຂີ້ໂລບຂີ້ໂກງ ບໍ່ນີ້ກະເຫັນແລ້ວກະ ອັນນັ້ນເພິ່ນເນາະ. ໂດຍ ເອົາເນາະພີ່ນ້ອງເນາະ ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ເວລາກໍພໍສົມຄວນແລ້ວເດີ ບ່າວນິວກໍຊິໄດ້ກັບບ້ານກ່ອນພີ່ນ້ອງເອີຍເນາະ. ທາງພໍ່ແຊມສຸຂະພາບລາວກໍແນວນີ້ແຫຼະພີ່ນ້ອງເອີຍ ເປັນແນວນີ້ແຫຼະເນາະ ລາວກໍເລີ່ມໆໄຄໆແດ່ ຫຼືວ່າຫຼຸດໆລົງບໍ່ ຫຼືວ່າແນວໃດ? ຫຼຸດລົງ ຫຼຸດລົງ ຮູ້ສຶກໃນຕົວ. ໂອ້ຍ ຮູ້ສຶກວ່າຢາກໄປຫາໝໍແພພີ່ນ້ອງເອີຍ. ໄປບໍ່ນ້ອງເທບ ຫາໝໍແພ? ຢາກໄປຫຼິ້ນຢູ່. ຢາກໄປຫຼິ້ນ. ໂດຍ. ມື້ໃດພັກໂຮງຮຽນແລ້ວບອກອ້າຍ ເວລາອ້າຍຂຶ້ນເຊໂປນຊິພາໄປນຳ. ໂດຍ. ໄປແຈກເຄື່ອງແຈກຂອງນຳກັນ ຄະແນນວ່າພັກໂຮງຮຽນໃດ. ໂດຍ. ມື້ອື່ນກໍພັກ. ອ້າວ ມື້ວັນເສົາ ຢາກໄປອີກແຫຼະ. ພີ່ນ້ອງເອີຍ ຄະແນນວ່າມີໂອກາດເນາະ ບັດນີ້ຊິພານ້ອງເທບໄປຫາ. ມື້ອື່ນກໍໄປກ່ຽວເຂົ້າຮັບຈ້າງໄດ້ເກະປ້າ ແລ້ວລາວມາຫາແມ່ມື້ນີ້. ປ້າໃດ? ລຳເງິນ. ໄປກ່ຽວເຂົ້າຮັບຈ້າງບໍ່? ໂດຍ. ດີແລ້ວເນາະ. ມື້ອື່ນໄປສອງມື້ແລ້ວ ເກະວ່າມື້ອື່ນມື້ຮື. ມື້ເທົ່າໃດຫັ້ນນະ? ມື້ໃດຫັ້ນ? 150,000. ໂອ້ ທຳມະດາຢູ່. ໂດຍ ໂດຍ. ໃກ້ໆນີ້ນະ ບໍ່ໄດ້ໄກດອກ. ໂດຍ. ກໍດີແລ້ວເນາະ ຊ່ວງນີ້ມັນກໍມີລະດູການກ່ຽວເຂົ້າພີ່ນ້ອງເອີຍ ພໍໄດ້ເງິນໄດ້ຄຳໄປຮ່ຳໄປຮຽນ ຊື້ເຂົ້າຊື້ນ້ຳພີ່ນ້ອງເອີຍ. ມື້ແລງມີແນວກິນຢູ່ບໍ່ມື້ແລງ? ຊື້ນ້ຳມັນມາທອດບັກຫຸ່ງ. ຮະ? ທອດບັກຫຸ່ງຢູ່ເຮືອນແບບ ທອດບັກຫຸ່ງ. ໂດຍ ຈືນບັກຫຸ່ງ. ເຮັດໄດ້ນະ ແລ້ວກໍໃສ່ໝາກບວບນຳ. ມີເນາະ ແນວນີ້ກໍເນາະ. ເອົາກິນໄປເນາະ ຄັນຊາຫາເງິນຫາຄຳໄດ້ກໍຊື້ແນວແຊບໆມາກິນ. ໄປກ່ຽວເຂົ້າມາໄດ້ເງິນມື້ລະ 150,000 ກະແບ່ງໄປຊື້ຊີ້ນຊື້ຫຍັງມາກິນແດ່ເນາະ. ໂດຍ. ເພາະມັນຊິມີແຮງມີພະລັງຂຶ້ນ. ຊື້ໄຂ່ມາທອດກໍມີວິຕາມິນຄືກັນເນາະ. ແຕ່ວ່າທອດນີ້ມັນກໍບໍ່ຢາກປານໃດເນາະ ແຕ່ວ່າມັນກໍແຊບຫັ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍສູ້ໆເນາະ. ບັດນີ້ກໍຊິໄດ້ຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ ເວລາກໍອັນຍືດອັນຍາວແຮງຄລິບນີ້ເນາະ. ວັນນີ້ກໍຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ FC ເໝິດທຸກທ່ານທີ່ເມດຕາຄອບຄົວພໍ່ແຊມ ຫຼືວ່ານ້ອງເທບເຮົາເນາະ. ວັນນີ້ກໍຂອບມົກຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມຄລິບບ່າວນິວຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ວັນນີ້ກໍຂອບມົກຂອບໃຈຫຼາຍໆ ບໍ່ມີຄຳວ່າຫຍັງຫຼາຍ ນອກຈາກຄຳວ່າສະບາຍດີ. ໂດຍ ບາຍບາຍ.